ໂປຣໄຟເດ້ ອາຈານກໍຈະວາງໃສ່ໃກ້ໆກັນເນາະ ຕົວ V ໃສ່ນີ້ ແລ້ວກໍມາແກ້ໄຂຕົວນີ້ເນາະ. ຊູມເຂົ້າໄປ ໃຊ້ເວລາໂຫຼດເນາະ. ໂອເຄ ເມື່ອໄດ້ຕົວນີ້ແລ້ວ ກົດໃສ່ຕົວນີ້ ເຂົ້າໄປຫາ Section View ຕົວນີ້ເຮົາກໍປະໄວ້ເນາະ ຊິກົດໃສ່ປຸ່ມ Save ກ່ອນ ກໍຕັ້ງໃສ່ວ່າ My Section ເນາະ 19. ໂອເຄ ແລ້ວຕໍ່ມາເຮົາກໍລຶບຕົວນີ້ອອກ. ພາຍຫຼັງທີ່ເຮົາລຶບແລ້ວ ເຮົາກໍກັບມາຫາຮູບຕັດທີ່ເຮົາສ້າງໄວ້ ຄລິກຂວາ Section View Property Import Section View My Section ແລ້ວມາແກ້ໄຂໂຕ Section ນີ້ຕື່ມ. ໂຕນີ້ນີ້ ໃຫ້ໄປເບິ່ງເອກະສານເນາະ ຄັນຜູ້ໃດມີເອກະສານຂອງອາຈານ ທີ່ອາຈານເຮັດໄວ້ເນາະ ຈະມີຕາຕະລາງອັນໜຶ່ງ. ຕາຕະລາງໂຕນີ້ນີ້ ໄປເບິ່ງໂຕສະໄລ 32. ສຽງຢາກລົບກວນໜ້ອຍໜຶ່ງນະ ໂທດຂໍອະໄພ. ບາດນີ້ມາເບິ່ງໂຕ Section 1 ນີ້ເນາະ ກໍຈະມີໂຕໜຶ່ງຂຽນວ່າ Top ເນາະ ເຮົາກໍເລືອກເອົາສ່ວນຂອງ Top ມາທັງໝົດເນາະ. ໂຕນີ້ເຮົາກໍເລືອກຕາມນີ້ ອັນເດ ຕາມແບບນີ້ ອາຈານກໍຈະກັບໄປຫາໂຕນີ້ເນາະ ກໍເລືອກໂຕນີ້ເປັນ Top ເນາະ ແຕ່ມັນຍັງເປັນ Surface ເລືອກ Top ມາ ໂຕທີ່ລົງທ້າຍເນາະ ອ່ານໂຕທ້າຍຫັ້ນ. ໂຕນີ້ເນາະ Surface ໂຕທີສອງນີ້ເລືອກ Datum ໂຕລຸ່ມ Top ໂຕນີ້ເລືອກ Surface Datum Top ເດ້ເນາະ ຕາມແບບ. ນີ້ເມື່ອແລ້ວລະ ກົດປຸ່ມໂອເຄ ຂໍ້ມູນທັງໝົດກໍຈະໄຫຼມາເລີຍເດ້. ອີກໂຕໜຶ່ງເນາະ ໂຕສຸດທ້າຍ ກໍຄືເສັ້ນສາຍຂອງໂຄງສ້າງລົງມາໃສ່ເລກນີ້ ເຮົາກໍກົດໃສ່ຂອບນີ້ ຄລິກຂວາ Section View Property ຄືນ ເລືອກ Top Label ສ້າງໃໝ່ເນາະ ເກຣດ ຂຽນຊື່ກ່ອນເນາະ ອາຈານຊິຂຽນເກຣດ GD ເນາະ GD ແລະ ໂຕນີ້ເຮົາກໍເລືອກເກຣດເບຣກ ກົດ Add Demarker ເອົາເປັນເທົ່າໃດນີ້ Demarker ເອົາ 0 Welding ເອົາ 1 Stagger ປະໄວ້ນະ. ໂຕນີ້ເຮົາເລືອກເອົາ Gap View Bottom ເຂົ້າສອນ ເຂົ້າ ໂຕນີ້ເນາະ ສີຟ້າ ເລືອກເອົາ Layout ໂອເຄ ອາຈານກໍຊິລຶບໂຕ Elevation ນີ້ອອກກ່ອນເນາະ ກົດຄູນ ປະໂຕນີ້ໄວ້ ເລືອກ Tool ປ່ຽນໂຕນີ້ເປັນ Extension ແລະ ໂຕນີ້ປະໄວ້ກ່ອນເນາະ ແລະ Line Type ນີ້ໃຫ້ເປັນເສັ້ນຂາດ Dash Dash 2 ລອງເບິ່ງ ໂອເຄເນາະ ຊິອອກແນວໃດ ແລ້ວເຮົາກໍຈະໄດ້ແນວນີ້ນະ ຈະເປັນເສັ້ນທີ່ສາຍໃສ່ແຕ່ລະຈຸດນີ້ນະ. ບາງຄົນຢາກປັບໄລຍະໂຕນີ້ນະ ປັບແນວໃດ ກັບຄືນ ກັບໄປຫາໂຕນີ້ຄືນ. ແລ້ວກໍໄປແກ້ໄຂຢູ່ບ່ອນ Start While Offset ນີ້ ເພາະມັນເກີນເດ້ ເຈົ້າກໍຈະຂຽນລົບນະ ລົບ 1 ບໍ ຫຼຸດລົງມາ. ໂອເຄເນາະ ອີກຕົວໜຶ່ງເນາະ ບາງຄົນວ່າຢາກເພີ່ມສະໂລບໜ້າທາງນີ້ຈັ່ງໃດ ກໍຕ້ອງກັບໄປຫາໝາກບານນ້ອຍນີ້. Edit Code Set Style ເຂົ້າລິງ ເຈົ້າກໍຕ້ອງໄປເບິ່ງຢູ່ Subbase Label ເນາະ Steep Grade ລອງເບິ່ງ ກໍຈະມີເປີເຊັນຕົວນີ້ເກີດຂຶ້ນເນາະ. ສ່ວນເຮົາບໍ່ຢາກໄດ້ Steep Grade ນີ້ ກໍໄປແກ້ໄຂ ເຂົ້າຮູບສໍນີ້ ກໍປ່ຽນສູດຕົວນີ້ໃໝ່ເນາະ. ຕົວນີ້ກໍເລືອກເປີເຊັນນີ້ເປັນ Run Line ໃສ່ ຂະໜາດຕົວໜັງສືນີ້ ໜຶ່ງ Offset ນີ້ນະ ລອງເບິ່ງ. ຈະມີເປີເຊັນອັນນີ້ ອັດຕາສ່ວນນີ້ຂຶ້ນມາ. ໂອເຄເນາະ ຍັງບໍ່ຄັກ. ຕົວນີ້ໜ້າຈະແມ່ນສອງຕໍ່ໜຶ່ງຕິ. ຫຼືວ່າເຮົາແປງຜິດ ເຊັກໃໝ່. Run Line Apply ກໍໜ້າຈະຖືກ ຫຼືວ່າຕ້ອງໄປແລ່ນໃສ່ເບສບໍ່? ບໍ່ໜ້າຈະເປັນ 50. ລອງໄປແປງຕົວນີ້ເບິ່ງເນາະ. ຫຼືວ່າລອງໄປແປງເບິ່ງ ເພາະວ່າມັນກໍຄ້າຍຄືກັນ ຄ້າຍຄືກັນກັບຕົວນີ້ນະ. ເຮົາອາດຈະໄປແປງຄ່າ Label ຢູ່ບ່ອນສ່ວນຂອງເພຈນະ ລອງເບິ່ງ. ອັນນີ້ອາດຈະເປັນວຽກບ້ານກໍໄດ້. ໂອເຄເນາະ ຫຼືວ່າໄປເບິ່ງຕົວຂອງອາຈານເຮັດ ກໍຈະມີຕົວຢ່າງແບບນີ້. ຢາກໄດ້ແບບນີ້ນະ ເຮົາກໍໄປເຊັກຄືນນັ້ນແຫຼະ. ເຊັກຄືນກໍໄປເບິ່ງໂຄດອາຈານນີ້ ອາຈານໄປເພີ່ມຢູ່ໃສນະ. ໄປເບິ່ງຢູ່ສ່ວນ Daylight ອັນໜຶ່ງແມ່ນຕິ. ສ່ວນຂອງນີ້ Subbase ເນາະ ເຈົ້າກໍໄປແປງຕາມນີ້ກໍໄດ້. ໂອເຄເນາະ ຖືວ່າມື້ນີ້ເອົາເທົ່ານີ້. ໃນການແນະນຳການນຳໃຊ້ Civil 3D ເພື່ອອອກແບບໜ້າຕັດທາງ ໜ້າຕັດທາງ ໜ້າຕັດລົດໄຟເບາະ ໜ້າຕັດຄອງນ້ຳຕ່າງໆນີ້ ກໍລອງໄປສຶກສາຕື່ມເນາະ. ມັນກໍຈະມີສ່ວນຂອງ Assembly ໃຫ້ເຮົາເລືອກແມ່ນຕິ Control 3 ນີ້. ຂໍຂອບໃຈເນາະ ຕິດຕາມ.